ທ່ານຜູ້ຟັງທີ່ເຄົາລົບ, ມື້ນີ້ຈະນຳສະເໜີໃຫ້ທ່ານຮັບຟັງມາດຕາ 34 ຮອດມາດຕາ 36. ມາດຕາ 34 ການກຳນົດເວລາປ່ອນບັດເລືອກຕັ້ງ. ເວລາປ່ອນບັດເລືອກຕັ້ງໃຫ້ເລີ່ມແຕ່ 7 ໂມງເຊົ້າ ຫາ 5 ໂມງແລງ. ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ຕົກລົງພິທີໄຂ ຫຼື ອັດໄວ ຫຼື ຊ້າກວ່າເວລາທີ່ໄດ້ກຳນົດໄວ້ນັ້ນກໍໄດ້, ໂດຍອີງໃສ່ສະພາບການຕົວຈິງຂອງແຕ່ລະບ່ອນ, ແຕ່ບໍ່ໃຫ້ໄຂພິທີກ່ອນ 5 ໂມງເຊົ້າ ແລະ ອັດພິທີຊ້າກວ່າ 6 ໂມງແລງ. ມາດຕາ 35 ລະບຽບການປ່ອນບັດເລືອກຕັ້ງ. ລະບຽບການປ່ອນບັດເລືອກຕັ້ງມີດັ່ງນີ້. 1. ສະຖານທີ່ປ່ອນບັດເລືອກຕັ້ງໃຫ້ຈັດໃສ່ບ່ອນທີ່ເຫັນວ່າເໝາະສົມ, ສະດວກດີ ແລະ ມີຄວາມປອດໄພ ເຊັ່ນ ໂຮງຮຽນ, ສະໂມສອນ, ວັດ ຫຼື ສະຖານທີ່ອື່ນ, ໂດຍຈັດເປັນຫ້ອງສະເພາະເພື່ອໃຫ້ຜູ້ປ່ອນບັດຂີດບັດລົງຄະແນນສຽງເລືອກຕັ້ງ. 2. ການປ່ອນບັດເລືອກຕັ້ງສະມາຊິກສະພາໃນແຕ່ລະໜ່ວຍເລືອກຕັ້ງ ໃຫ້ມີສອງหีບປ່ອນບັດ ຄື หีບປ່ອນບັດສະມາຊິກສະພາແຫ່ງຊາດ ແລະ หีບປ່ອນບັດສະມາຊິກສະພາປະຊາຊົນຂັ້ນແຂວງ. 3. ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຕ້ອງແນະນຳເຜີຍແຜ່ລະບຽບການຕ່າງໆ, ວິທີຂີດບັດ ແລະ ວິທີປ່ອນບັດລົງຄະແນນສຽງໃຫ້ຜູ້ມີສິດເລືອກຕັ້ງທຸກຄົນເຂົ້າໃຈ. 4. ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຕ້ອງໄຂหีບບັດໃຫ້ເຫັນທາງໃນ ໂດຍສ່ອງໜ້າຜູ້ມີສິດເລືອກຕັ້ງກ່ອນການປ່ອນບັດ. 5. ຜູ້ມີສິດເລືອກຕັ້ງຕ້ອງສະເໜີຕົວ ແລະ ແຈ້ງບັດຢັ້ງຢືນຕໍ່ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ເພື່ອຮັບເອົາບັດລົງຄະແນນສຽງທັງສອງหีບບັດ. 6. ຜູ້ມີສິດເລືອກຕັ້ງທີ່ບໍ່ຮູ້ໜັງສື ເຊິ່ງບໍ່ສາມາດຂີດບັດດ້ວຍຕົນເອງໄດ້ນັ້ນ, ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງມີສິດແຕ່ງຕັ້ງຜູ້ຮັບຜິດຊອບຊ່ວຍຂີດບັດ, ແຕ່ຕ້ອງປະຕິບັດຕາມຄວາມມັກການຊີ້ບອກຂອງຜູ້ນັ້ນ ແລະ ໃຫ້ຜູ້ກ່ຽວນຳເອົາບັດລົງຄະແນນສຽງໄປປ່ອນໃສ່ແຕ່ລະหีບບັດດ້ວຍຕົນເອງ. ໃນກໍລະນີປ່ອນບັດດ້ວຍຕົນເອງບໍ່ໄດ້, ກໍມອບໃຫ້ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຜູ້ໃດຜູ້ໜຶ່ງຊ່ວຍນຳເອົາບັດໄປປ່ອນໃສ່ແຕ່ລະหีບບັດໂດຍສ່ອງໜ້າຜູ້ກ່ຽວ. 7. ຜູ້ມີສິດເລືອກຕັ້ງເຈັບປ່ວຍ, ເສຍອົງຄະ, ເຖົ້າແກ່ໄປປ່ອນບັດບໍ່ໄດ້ນັ້ນ, ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຕ້ອງຈັດຕັ້ງໜ່ວຍຮັບຜິດຊອບหีບບັດເຄື່ອນທີ່ໄປຮັບເອົາບັດລົງຄະແນນສຽງກັບທີ່. 8. ຜູ້ມີສິດເລືອກຕັ້ງຫາກຂີດບັດຜິດ, ຕ້ອງສົ່ງບັດທີ່ຂີດຜິດນັ້ນຄືນ ແລ້ວຂໍບັດໃໝ່ນຳຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ. 9. ຜູ້ມີສິດເລືອກຕັ້ງຕ້ອງປ່ອນບັດລົງຄະແນນສຽງໃສ່ແຕ່ລະหีບບັດເທື່ອລະຄົນ. ມາດຕາ 36 ການແກ້ໄຂກໍລະນີເຫດການສຸກເສີນຢູ່ບ່ອນປ່ອນບັດເລືອກຕັ້ງ. ໃນເວລາດຳເນີນການປ່ອນບັດເລືອກຕັ້ງນັ້ນ, ຖ້າຫາກມີກໍລະນີເຫດການສຸກເສີນຢ່າງຮ້າຍແຮງເກີດຂຶ້ນ, ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຕ້ອງປະກາດໂຈະການປ່ອນບັດໃນທັນທີ, ແຕ່ຕ້ອງພິຈາລະນາແກ້ໄຂກໍລະນີດັ່ງກ່າວໃຫ້ສຳເລັດ ເພື່ອສາມາດສືບຕໍ່ການປ່ອນບັດນັ້ນໄດ້. ຖ້າຫາກບໍ່ສາມາດແກ້ໄຂໄດ້ນັ້ນ, ກໍໃຫ້ປະກາດງົດການປ່ອນບັດເລືອກຕັ້ງ ແລ້ວລາຍງານໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງພິຈາລະນາໃນທັນທີ ເພື່ອແກ້ໄຂ ຫຼື ກຳນົດວັນເວລາປ່ອນບັດເລືອກຕັ້ງໃໝ່.